ສະບາຍດີພີ່ນ້ອງ ສະບາຍດີຕອນແລງເນາະ. ລີໂດແຄມພີ່ນ້ອງເນາະ. ລີໂດແຄມ ນີ້ ກັບເມຍ ກັບອີ່ແມ່ເນາະ ແລະກະລູກສາວ. ເນາະ ນີ້ແຫຼະພີ່ນ້ອງເອີຍ ວິຖີຊີວິດຂອງຄົນບ້ານນອກບ້ານນາ ພໍໄດ້ຊື້ເນັດໂທລະສັບເນາະ. ຝາກເປັນກຳລັງໃຈແດ່ເດີເນາະ. ລີແຄມໄປນຳ ເບິ່ງໜັງໄປພ້ອມພີ່ນ້ອງ ເບິ່ງໂທລະທັດໄປເລີຍເນາະ ກັບນ້າສາວຜູ້ໜຶ່ງເນາະ ເບິ່ງໂທລະທັດ ລີແຄມຊ່ອຍເລີຍເນາະ. ຍາມນີ້ຫຼາຍຄອບຄົວເນາະພີ່ນ້ອງເນາະ ເຂົາເຈົ້າກະເຮັດໂດແຄມຄືກັນເນາະ ເກືອບຈະທຸກຫຼັງຄາເຮືອນເນາະ ຢູ່ບ້ານຂ້າພະເຈົ້າເນາະ. ຜູ້ບໍ່ໄດ້ເຕີມເນັດໂທລະສັບກໍຊື້ນ້ຳມັນລົດພີ່ນ້ອງເນາະ ບໍ່ໄດ້ໄປໄຮ່ໄປສວນເນາະ. ກາງເວັນກະເຮັດວຽກພີ່ນ້ອງ ຍາມນີ້ທາໄຮ່ເນາະ ມາແຕ່ທາໄຮ່ກະຕັດໂດແຄມເນາະ ຕັດໂດແຄມແລ້ວ ຕາກແຫ້ງແລ້ວເນາະ ຕາກແຫ້ງແລ້ວມາລີດຢູ່ເຮືອນເລີຍພີ່ນ້ອງເນາະ. ກາງຄືນເດ້ ກາງເວັນກະຊິໄດ້ລີດຢູ່ຕາລາງເຮືອນເນາະ ກາງຄືນເຮັດພໍໄດ້ແກ້ໄຂພີ່ນ້ອງເນາະ. ນີ້ຄືວິຖີຊີວິດຈິງເນາະ ໃນເຂດຊົນນະບົດລາວເນາະ. ເປັນຄົນບ້ານນອກບ້ານນາຈັ່ງຊີ້ແຫຼະເນາະ. ຄລິບນີ້ກໍຊິມີເທົ່ານີ້ ຝາກກົດໄລກົດແຊແດ່ເດີພີ່ນ້ອງເດີເນາະ ແລະກໍກົດຕິດຕາມນຳແດ່ເນາະ ທາງຊ່ອງຢູທູບ. ປັດຈຸບັນນີ້ກໍມີຜູ້ຕິດຕາມຍັງບໍ່ທັນຮອດ 100 ພີ່ນ້ອງເນາະ ຝາກກົດໄລກົດແຊ ແລະກົດຕິດຕາມນຳແດ່ເນາະ. ຂ້າພະເຈົ້າຈະຖ່າຍທອດວິຖີຊີວິດຂອງຊົນເຜົ່າຕະໂອ້ຍເນາະ ພີ່ນ້ອງເນາະ. ເອົາຄວາມເປັນຈິງເນາະ ພີ່ນ້ອງເນາະ ຕາມວິຖີຊີວິດຈິງຂອງເຂດຊົນນະບົດເນາະ. ກະແນວນີ້ແຫຼະພີ່ນ້ອງເອີຍເນາະ. ຂໍຂອບໃຈເນາະ.